ຍ່າງແບບຄືເຕະຂະໜອງຕົວເອງນະ ພໍແຮງເນາະ. ປ່ອຍເລີຍນີ້ ກິນເຕັມໂລດແຫຼະ. ເອົາ ບາດນີ້ບານເຮົາເດ້ຫະ ມີບໍ່? ຮະ? ມີບໍ່? ບານປະຕູເດ້ຫະ ມີຢູ່ບໍ່? ບໍ່ມີເດ້. ອ້າວ ດຽວຊິຊື້ເປັນປະຕູປ່ອງຢ້ຽມກໍໄດ້ເດີ. ປ່ອງຢ້ຽມກ່ອນກໍໄດ້. ເຈັດສອງ 14 ມັນມີ 14 ໃບ ກະໃບໜຶ່ງນະ 250,000 ຂ້ອຍຊື້ໄປມອບໃຫ້ປະຕູລາວມື້ນັ້ນນະ ຢູ່ບ້ານດົງນະ. ເອົາເປັນວ່າດຽວຊິ ໂອ້ ເນາະ ເອົາ ຜູ້ຢູ່ລຸ່ມຢູ່ເທິງເນາະ ຈັບບາຍຊ່ອຍກັນພີ່ນ້ອງ ຢູ່ນຳກັນສີ່ຄົນທັງຊ່າງ ຖືວ່າຜູ້ຕັດ ຜູ້ສົ່ງ ຜູ້ເບິ່ງຜູ້ແຍງເນາະ ເບິ່ງຊ້າຍເບິ່ງຂວາ ເນາະ ເຂົ້າຝາຮຽບຮ້ອຍແລ້ວພີ່ນ້ອງ ໄດ້ຢູ່ໜຶ່ງ ສອງ ສາມ ສີ່ແຜ່ນ ກຳລັງວັດເນາະ. ເອົາ ເບິ່ງແຍງນຳກັນເນາະພີ່ນ້ອງເນາະ ຖືວ່າກຳລັງເດືອດ ກຳລັງຟົດ ຄັນຊິເວົ້າກັບພີ່ນ້ອງເນາະ ສຳລັບທາງໃນການປຸກສ້າງບ້ານຂອງທາງນ້ອງປັອບເນາະພີ່ນ້ອງເນາະ. ເອົາອີກມື້ສອງມື້ນີ້ກະຈະວ່າເຂົ້າຝານີ້ກະໜ້າຈະແລ້ວບໍ່ຈັກເນາະພີ່ນ້ອງເນາະ ເພາະວ່າຂ້າງໜ້າພຸ້ນກະຊ່າງເພິ່ນກະໃສ່ຮຽບຮ້ອຍເດ້ ເຕັມທີ່ນີ້ຢ້ານມື້ອື່ນເນາະ ເກັບຕົກເຂົ້າໄມ້ຝາເຊລານີ້. ເອົາ ດຽວເຮົາມີເລື່ອງລາວມາພູດມາຄຸຍ ແລ້ວກະແຈ້ງພີ່ແຈ້ງນ້ອງນຳກັນເນາະພີ່ນ້ອງເນາະ ກ່ອນຈະເຂົ້າໄປເບິ່ງຄວາມສວຍຄວາມງາມ ອັບເດດເບິ່ງນຳກັນອີກບ້ານຂອງທາງນ້ອງປັອບເນາະພີ່ນ້ອງເນາະ. ມານັ່ງຢູ່ນີ້ກ່ອນພີ່ນ້ອງເນາະ ຢູ່ກະຕູບ ອັນນ່າ ອີຫຍັງນີ້ ຫ້ອງຄົວເນາະ ຫ້ອງຄົວທາງແມ່ຍ່າຂອງທາງນ້ອງປັອບ ຫຼືວ່າຫ້ອງທາງນ້າບ່າວລາວນີ້ແຫຼະພີ່ນ້ອງ ໝ່ອງເຮັດຢູ່ເຮັດກິນ. ງຽບເຫງົາເນາະ ໄປໃສເບິດມື້ນີ້ ເຂົາເຈົ້າໄປເຮັດວຽກແລ້ວບໍ່ເນາະ. ເອົາລະພີ່ນ້ອງເນາະ ກະມາພູດມາຄຸຍນຳກັນອີກເນາະ ສຳລັບທາງເຄສຂອງທາງນ້ອງປັອບ ທີ່ພີ່ນ້ອງປ້າລຸງ FC ເຮົາລໍຕິດຕາມ ແລ້ວກໍລໍເບິ່ງລໍຊົມຄວາມສວຍຄວາມງາມບ້ານເຮືອນຊານຫຼັງນີ້ນະພີ່ນ້ອງເນາະ. ທາງທີມງານເຮົາກໍເຂົ້າມາອັບເດດ ສະຫຼັບບົນວຽນ ຫຼົບໄປຫຼົບມາເນາະພີ່ນ້ອງເນາະ ເບິ່ງຄວາມຄືບໜ້າ ຂະຫຍັບຕາມຂັ້ນຕອນຫັ້ນນະພີ່ນ້ອງເນາະ. ໄປເນາະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະຖືວ່າເປັນເລີ່ມຕົ້ນເດືອນໃໝ່ເນາະ ມື້ນີ້ກະ 1 ສິງຫາແລ້ວພີ່ນ້ອງເອີຍ 1 ສິງຫາຄົມ ເຖົ້າໄປອີກ 1 ປີແລ້ວ ອັນນ່າ ທາງພໍ່ນ້ອງເປວກັບພີ່ນ້ອງເນາະ ເພາະວ່າມື້ນີ້ກະຕົງຄົບມື້ວັນເກີດແລ້ວພີ່ນ້ອງເອີຍ ວັນທີ 2 ເນາະ ວັນທີ 2 ສິງຫາ ຖືວ່າເດືອນ 8 ເດືອນ 8 ພີ່ນ້ອງເອີຍເນາະ. ແຕ່ວ່າຊ່ວງແລງໆ ພຸ້ນນະ ຊ່ວງ 3 4 ໂມງແລ້ວ ບໍ່ຊຽງກໍຊິເດີນທາງເນາະພີ່ນ້ອງເນາະ. ຫາກໍມາແຕ່ຢ້ຽມຢາມທາງພະລັກນ້ອຍ ກິນນີ້ກໍໄດ້ເຂົ້າມາທາງນ້ອງປັອບ ວັນນີ້ກໍນີ້ແຫຼະພີ່ນ້ອງເນາະ ຈະມາພູດຄຸຍແຈ້ງກ່ອນເນາະ ເພາະວ່າທາງຊ່າງເຮົານີ້ກໍຈະເຂົ້າຝາເຊລາແລ້ວ ແລ້ວກໍມີແຕ່ວ່າບານປະຕູເດ້ບັດນີ້ພີ່ນ້ອງເນາະ. ບານປະຕູນີ້ກະ ຕອນແລກເຮົາກໍຖາມ ຢາກລວບລວມເງິນນຳທີມງານທີ່ມີສ່ວນຮ່ວມເຄສຂອງທາງນ້ອງປັອບນີ້ແຫຼະພີ່ນ້ອງ ກໍແຈ້ງທີມງານນຳກັນ. ພໍດີລ່າສຸດນີ້ກໍທາງບໍ່ດີຝາກເງິນມາໃຫ້ທາງບໍ່ຊຽງນີ້ 3 ລ້ານກັບ 4 ແສນກີບ ອັນນ່າ ເຄສຂອງທາງນ້ອງປັອບນີ້ພີ່ນ້ອງເນາະ ເພາະວ່າທາງຜູ້ໃຫຍ່ຝາກຜ່ານບໍ່ດີແຫຼະ ບໍ່ດີບໍ່ໄດ້ຂຶ້ນມາເນາະ ກໍໄດ້ສົ່ງມາໃຫ້ທາງບໍ່ຊຽງນີ້ດຳເນີນການຕໍ່ເນາະພີ່ນ້ອງເນາະ. ກະແຈ້ງນຳກັນແລ້ວຄລິບລ່າສຸດນີ້ພີ່ນ້ອງເນາະ ແລ້ວກະມື້ນີ້ກະຈະມາໄລ່ມາກ່ອນບາດນີ້ພີ່ນ້ອງເນາະ ເງິນຈຳນວນ 3 ລ້ານກັບ 4 ແສນກີບນີ້ ບໍ່ຊຽງຈະເອົາເປັນບານປ່ອງຢ້ຽມເນາະ ປ່ອງຢ້ຽມເຮືອນນ້ອງປັອບນີ້ມັນມີຢູ່ເຈັດວົງ ເຈັດວົງກະເຈັດສອງ 14 ເນາະ ມີຢູ່ 14 ໃບພີ່ນ້ອງເອີຍ ໃບໜຶ່ງກະໃນລາຄານີ້ 250,000 ກີບ ເປັນໃບບານໜ້າດຽວ ທີ່ບໍ່ຊຽງໄດ້ໄປມອບໃຫ້ທາງບ້ານພໍ່ຕູ້ ອັນນ່າ ຢູ່ບ້ານແກ້ງຫຼວງໃນ ລ່າສຸດນີ້ພີ່ນ້ອງເນາະ ໃບໜຶ່ງ 250,000 ກີບ ກະ ດຽວເຮົາຄູນມາກ່ອນພີ່ນ້ອງເນາະ 14 ຄູນ 250,000 ກະ 3 ລ້ານກັບ 5 ແສນກີບພີ່ນ້ອງເນາະ. ກໍຖືວ່າຍັງຂາດຢູ່ 1 ແສນກີບ ຖືວ່າບໍ່ພໍ ຄັນຊິເວົ້າກັບພີ່ນ້ອງເນາະ ເພາະວ່າເງິນບໍ່ດີຝາກມານີ້ 3 ລ້ານກັບ 4 ແສນກີບ. ກະບໍ່ເປັນຫຍັງເນາະພີ່ນ້ອງເນາະ ຂາດອີກ 1 ແສນກີບ. ດຽວບໍ່ຊຽງຈະຈົກເງິນສ່ວນໂຕນີ້ກະສົມທົບຊ່ອຍທາງນ້ອງເພິ່ນເລີຍເນາະພີ່ນ້ອງເນາະ. ບານປ່ອງຢ້ຽມຫັ້ນແຫຼະພີ່ນ້ອງເນາະ ເພາະວ່າມັນກະຂາດບໍ່ຫຼາຍປານໃດນະພີ່ນ້ອງເນາະ. ບໍ່ຊຽງກະຊິສົມທົບຊ່ອຍເລີຍເນາະພີ່ນ້ອງເນາະ. ເທົ່າກັບ ອັນນ່າ ປະຕູປ່ອງຢ້ຽມນີ້ກະ ທາງບໍ່ຊຽງຈະຊື້ມາມອບໃຫ້ນະພີ່ນ້ອງເນາະ. ດຽວເຮົາມາເບິ່ງມາພູດມາຄຸຍນຳກ່ອນ ແລ້ວກະມາແຈ້ງບອກເພິ່ນກ່ອນເນາະ ເພາະວ່າ ແລ້ວກະຊິແຈ້ງບອກທາງທີມງານນຳຫັ້ນແຫຼະພີ່ນ້ອງເນາະ. ເພາະວ່າບໍ່ດີຝາກມາແລ້ວກະເຮົາກະຊິໄດ້ດຳເນີນການຊື້ມາໃຫ້ມອບໃຫ້ເລີຍນະພີ່ນ້ອງ. ເພາະວ່າບາງເທື່ອນີ້ຢ້ານຊ່າງເພິ່ນເຂົ້າອີກມື້ໜຶ່ງສອງມື້ແລ້ວກະແລ້ວ ແລ້ວກະດຶງມາຊ່ວງແລງໆນີ້ ບໍ່ຊຽງກະຊິເດີນທາງແດ່ເນາະ ຢ້ານບໍ່ມີເວລາ ກະເລີຍເຂົ້າມານີ້ແລ້ວກະພູດຄຸຍນຳກັນ ແລ້ວກະກິນເຂົ້າ ກິນເຂົ້າກິນຫຍັງແລ້ວ ແລ້ວກະແມ່ນວ່າເຂົ້າມານີ້ເທື່ອໜຶ່ງ ແລ້ວກະຈັ່ງພຸ້ນແຫຼະພີ່ນ້ອງ ເຂດນ້ອງຄຳດີ ທາງແມ່ນ້ອງເອິງນຳເນາະ ຫຼາຍໆເຂດ ຊ່ວງຄ່ຳໆຈັ່ງເດີນທາງເນາະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ໄປ ບາດນີ້ດຽວເຮົາໄປພູດໄປຄຸຍນຳກັນ ພໍດີທີມງານຢູ່ນີ້ຢູ່ ດຽວບໍ່ຊຽງກະຊິແຈ້ງເລີຍ ທາງບ່າວບຸນບ້ານປ່ານຳເນາະພີ່ນ້ອງເນາະ. ທາງບ່າວບຸນເຂົາເຈົ້າວ່າຊື້ເປັນພວກບານພັບອີ່ຫຍັງມາຕ່າງໆ ມາຈາກອັນນີ້ເນາະ. ອັນນີ້ກະໃຫ້ພີ່ນ້ອງໄປເບິ່ງນຳກັນເນາະພີ່ນ້ອງເນາະ. ເງິນຈຳນວນທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ ເຮົາກະຈັດແຈງຊື້ໃຫ້ຄົບໃຫ້ຄົບຖ້ວນເນາະ ມັນຂາດເຫຼືອອັນໃດເຮົາກະຊື້ມາເນາະ. ເພາະວ່າອັນນ່າ ດິນບລັອກກັບປູນແຮ່ຊາຍນີ້ກະເຮັດບັນໄດນີ້ກະຍັງບໍ່ທັນມີໄດ໋ ໂຕນີ້ກະພີ່ນ້ອງເນາະ. ອັນນີ້ກະຝາກທາງທີມງານຜູ້ຢູ່ ແລ້ວກະໃຫ້ເພິ່ນປະສານຕໍ່ນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຈັ່ງໃດກະພູດຄຸຍແຈ້ງນຳກັນໄປເນາະ. ເບິ່ງກ່ອນ ບໍ່ໄດ້ຊື້ນ້ຳມາມື້ນີ້ພີ່ນ້ອງເອີຍ ເອົາຂະໜົມມາຝາກມື້ນີ້ ຢ່າວ່ານ້ຳທີມງານກະຊື້ມາຫຼາຍແລ້ວ. ໂອ້ເນາະ ຮຽບຮ້ອຍແລ້ວເນາະ. ສະບາຍດີເດີ. ໂອ້ເນາະ ເອົາແລ້ວບາດນີ້ ມື້ນີ້ນີ້ຈະວ່າແລ້ວບໍ່ຈັກເນາະ ຄັນວ່າຟ້າຝົນບໍ່ຕົກ ຄັນວ່າຟ້າຝົນເປັນໃຈນີ້. ເອົາ ເປັນຈັ່ງໃດພໍ່ ແຂນເຊົາແລ້ວບໍ່? ໂດຍ ໄຄແລ້ວ ຍັງ ຍັງໜ້ອຍໜຶ່ງບໍ່? ໂດຍ ເຮົາເຮັດວຽກຕະຫຼອດເນາະ ເພິ່ນຊິເວົ້າວ່າໃຫ້ເຊົາກໍຍາກແຫຼະ. ຄືວ່າຕະໂລນີ້ໄຄດອກນີ້ ກ້ຳເປັນມັດຢູ່. ສະບາຍດີ. ເອົາຂະໜົມຫັ້ນແຫຼະ ໂດຍ ພາກັນເອົາໄວ້ເວລານັ່ງ ແລ້ວກໍພາກັນກິນເນາະ. ວ່າຊິຊື້ນ້ຳ ຫຼືວ່າທີມງານເພິ່ນຊື້ມານັ້ນແຫຼະ ພີ່ນ້ອງ ກໍໄດ້ເປັນ ເອົາເປັນຂະໜົມຫັ້ນແຫຼະ ພໍໄດ້ຫຍ້ຳ ພໍໄດ້ອັນນີ້. ໄມ້ຝາໂຊລາເຮົານີ້ເນາະ ພໍຢູ່ບໍ່ ຫຼືວ່າຈັ່ງໃດກໍເນາະ ລອງປູໄປເບິ່ງ. ບໍ່ມີສໍບໍ່ພໍ່? ບໍ່ ຕ້ອງເອົາຕະປູ ເອົາສໍກໍບໍ່ໄດ້ ສໍນີ້ກໍດຶບຄືເກົ່າບໍ່? ມັນບໍ່ຢາກອັນປານໃດ. ອັນນີ້ກໍເຫັນຂາວ ເຫັນມັນ. ເອົາ ສະບາຍດີເນາະ. ໂອເຄ ໂອເຄ ເອົາ ດຽວພຸ້ນໄປທາງບ່າວບຸນກ່ອນກໍໄດ້ເນາະ ດຽວຈັກໜ່ອຍບ່າວຊຽງຊິມີແນວມາແຈ້ງເພີ່ມອີກ. ເອົາໄປໃຫ້ຊາດກ່ອນ. ຄາດວ່າປະມານຈັກມື້ພໍແລ້ວ ເຂົາຜ່າ ສອງມື້ບໍ່? ຫຼາຍແລ້ວ ຂອງແນວມັນຂາກັບບານນີ້. ຫຶ? ບານກໍຫຼາຍ. ບໍ່ ອັນເຂົ້າຝານີ້ເດ້ ເຂົ້າຝາ ສອງມື້ ສອງມື້ບໍ່? ໂດຍ ເຂົ້າຝານີ້ສອງມື້ເນາະ. ເອົາ ຄົນມັນເດ້. ຖ່າຍບໍ່ເຖິງອັນນີ້ເນາະ ສາຍໄຟສັ້ນໂພດ. ເປັນປູນເນາະ. ນີ້ກ່ອນພີ່ນ້ອງ. ເອົາ ອັນນີ້ເນາະ ໂອ້ຍ ຂີ້ງໍ້ເດ້ ຈັບນີ້ເນາະ ປ່ອຍໂລດເດ້ ໂອ້ຍ ເມື່ອຍເດ້ໂລດແຫຼະ ນອນລົງກະໝ່ອງໂລດແຫຼະ. ຕ້ອງວັດຕ້ອງຫຍັງຈັບດີເນາະ ກ່ອນຈະຍົກຍ້າຍຂຶ້ນ. ເມື່ອຄືນນີ້ ໃຄແນ່ ຟ້າຝົນບໍ່ຕົກເມື່ອຄືນນີ້ເນາະ. ອັນນີ້ນ້ຳຂັງພີ່ນ້ອງ ນ້ຳແຕ່ເທິງພຸ້ນໄຫຼລົງມາ ເປຍກໆ. ເອົາ ເຮັດບາດນີ້ ນ້ອຍຊ້ຳເນາະ ໂອ້ຍ ຍ່າງແບບຄືເຕະຂະໜອງຕົວເອງນະ ພໍແຮງເນາະ ປ່ອຍເລີຍນີ້ ກິນເຕັມໂລດແຫຼະ. ເອົາ ດຽວແຫຼະ ເອົາໄຂ່ດຽວມາ ບໍ່ຄື ຕ້ອງຢູ່ພີ້ ບໍ່ຕ້ອງ ເຂົ້າບໍ່ ບໍ່ ປາ ມາຈາກປາຕົວນີ້ ໜ້ອຍດຽວໜຶ່ງ ໜ້ອຍດຽວໜຶ່ງ ໄດ້ແລ້ວ ໄດ້ແລ້ວ ເອົາແລ້ວ ບໍ່ພໍງັດ ບໍ່ພໍງັດ ໂອ້ ລັນເນາະ ລັນຊ່ອຍກັນ ຫຍັງເທື່ອນີ້ ຕະປູເນາະ ປູຂີ້ໝ້ຽງ. ມື້ສອງມື້ເນາະ ພໍດີລະ. ດຽວພຸ້ນແຫຼະ ທາງບ່າວບຸນກຳລັງມອບອັນນີ້ຢູ່ ດຽວຖາມນຳກັນເລີຍພີ່ນ້ອງເອີຍເນາະ ດຽວຈັ່ງອັນນີ້. ເອົາ ບ່າວບຸນເນາະ ຮຽບຮ້ອຍ. ມື້ນີ້ອັນ ເຈົ້າເອົາອັນນັ້ນບໍ່ ມັນບານພັບບໍ່ ມາມອບໃຫ້ນ້ອງເພິ່ນ? ບານພັບ. ໂອ້ ຮຽບຮ້ອຍ. ເອົາ ສາມາດຢືນນີ້ກ່ອນ ຢືນນີ້ກ່ອນກໍໄດ້ ສັກແປັບໜຶ່ງເນາະ. ດຽວເດີ ແປັບໜຶ່ງເດີ. ນີ້ກະຢາກຖາມວຽກເຈົ້າໜ້ອຍນະ ບໍ່ມີຫຍັງດອກເນາະພີ່ນ້ອງ. ພໍດີລະກະ ອັນເປັນພວກບານພັບຫຍັງເຈົ້າຊື້ມາຄົບເບິດແລ້ວບໍ່? ແມ່ນໆ ຄົບເບິດແລ້ວ. ບັດນີ້ບານເຮົາເດ້ຫະ? ມັນມີບໍ່? ຮະ? ມັນມີບໍ່? ບານປະຕູເດ້ຫະ ມີຢູ່ບໍ່? ບໍ່ມີເດ້. ອ້າວ ທັງອັນ ເຫຼືອເງິນຢູ່ 700,000 ໜຶ່ງ. ເຫຼືອຈາກຊື້ບານພັບ ເພາະວ່າຊື້ບານພັບກະ 950,000. ແຕ່ວ່າເປັນບານພັບພວກມັນຕໍລັອກອີ່ຫຍັງນັ້ນຄົບເບິດແລ້ວເນາະ? ວ່າໄລ່ຄົບແລ້ວ ຄັນມັນຊິບໍ່ຂາດຈັກອັນສອງອັນ. ເອົາກະເບິ່ງນຳທີມງານໄດ້ຊັ້ນນະ ມີໃຜແດ່ນຳເນາະ ໃຫ້ເພິ່ນ. ແມ່ນ ແຕ່ວ່ານຳຂ້ອຍເຫຼືອ 700,000. ທີ່ແນ່ໆ 700,000. ກະເອົາເລີຍກໍໄດ້ເນາະ ພໍດີ ບໍ່ດີລາວຝາກມາໃຫ້ຂ້ອຍເມື່ອວານນີ້ ເງິນທີ່ຜູ້ໃຫຍ່ເພິ່ນສົມທົບນ້ອງປັອບແຫຼະ ລາວບໍ່ໄດ້ຂຶ້ນມາ ລາວເລີຍໂອນມາໃຫ້ຂ້ອຍນັ້ນ ອັນເງິນຜູ້ໃຫຍ່ນະ 3,400,000 ກີບ ກໍເລີຍ ດຽວຊິຊື້ເປັນປະຕູປ່ອງຢ້ຽມກໍໄດ້ເດີ. ຢ້ຽມກ່ອນກໍໄດ້. ເຈັດສອງ 14 ມັນມີ 14 ໃບ ກະໃບໜຶ່ງນະ 250,000 ຂ້ອຍຊື້ໄປມອບໃຫ້ປະຕູລາວມື້ນັ້ນນະ ຢູ່ບ້ານດົງນະ. ເອົາເປັນວ່າດຽວຊິຊື້ປ່ອງຢ້ຽມມາໃຫ້ທາງນ້ອງເພິ່ນກໍໄດ້ ພີ່ນ້ອງ ໄລ່ເບິ່ງລວມໆເບິ່ງເລີຍກະ 14 ໃບກະ 3,500,000 ກີບ ແຕ່ວ່າມັນຈະເກີນຢູ່ 100,000 ແຕ່ວ່າດຽວບໍ່ຊຽງຊິອອກເອງກໍໄດ້ ບໍ່ຍາກດອກ 100,000 ນະ ມັນກໍຂາດບໍ່ຫຼາຍນະ. ມີແຕ່ວ່າ ເວົ້າງ່າຍ ໄດ້ສະເພາະບານນ້ອຍ ໃບສະເພາະບານນ້ອຍບາດນີ້ນະ ເຫຼືອໃບວົງຢືນກັບບານຄູ່ ກັບບານຄູ່ປະຕູໃຫຍ່ເນາະ ວ່າຊິເວົ້າກັນ ເຫຼືອຢູ່ສາມ ພີ່ນ້ອງ ເຫັນແລ້ວ ໃຫ້ທັງລວມໆກັນບາດນີ້ເນາະ ຍັງວ່າກັນນັ້ນແຫຼະ. ຍັງຊິເຫຼືອຢູ່ປະມານເທົ່າໃດ ລ້ານ 2 ລ້ານ ກັບໂຕນີ້ນຳບັນໄດ ດິນບລັອກ ສະເພາະ ບໍ່ ສະເພາະບານນີ້ນະ ກະໜ້າຈະເຫຼືອປະມານຢູ່ 2 ລ້ານປາຍນີ້ແຫຼະ. ໃບໃຫຍ່ນີ້ເຮົາບໍ່ໄດ້ຊື້ແຕ່ເຫິງນະ ຈັກໃບເທົ່າໃດ? ລືມແລ້ວນະ. ຂ້ອຍຊື້ໃຫ້ບໍ່ດີມື້ນັ້ນ 80 ອັນນະ ຊື້ໄປບ້ານພໍ່ຕູ້ນະ ລືມແລ້ວກິນນີ້ ພີ່ນ້ອງເບິ່ງໃນບິນກິນນີ້ກະ 300,000 ເທົ່າໃດ ບໍ່ຄືຈັ່ງໃດນະ ປະມານນີ້ແຫຼະ. ຄວາມສູງຄວາມຍາວກໍ 180 ສ່ຳກັບໂຕນີ້ແຫຼະ 580 ຫັ້ນນະ ແຕ່ວ່າໂຕນັ້ນມັນໜ້າ 70 ໂຕນັ້ນເນາະ. ແມ່ນ ຈັ່ງວ່າກໍຕ້ອງລວບລວມຖາມເບິ່ງເນາະ. ໂດຍ ຊື້ມາມື້ນີ້ເລີຍບໍ່ບາດ? ວ່າຊິມື້ນີ້ເລີຍແຫຼະ ຊ່ວງນັ້ນເປັນຊ່ວງບ່າຍຈັ່ງກະເດີ ຊິເຂົ້າມາມອບ ເພາະວ່າລາວວ່າອີກສອງມື້ກໍແລ້ວແຫຼະ ລາວວ່າ. ແມ່ນນະ ກໍເລີຍພໍດີໄດ້ຊິຊື້ມາລັດໄວ້ແຫຼະ ໃຫ້ເພິ່ນຕໍ່ໄປເລີຍນະ ມັນຈັ່ງບໍ່ໄດ້ຂາດຊ່ວງ. ແມ່ນ ກະຈຳນວນທີ່ເຫຼືອກະຂາດກະລວບລວມກັນເບິ່ງເນາະ ໝູ່ຄູ່ເຮົາແຈ້ງນຳກັນໄດ້ ລວບລວມມາເຫຼືອເທົ່າໃດ? ເນາະ ເຫຼືອຂ້ອຍ 700,000 ຕອນນີ້. ນຳເວົ້າປະທານປ້ອງບໍ່ ຫຼືວ່ານຳນ້ອງນວດ ຫຼືວ່ານຳໃຜທີ່ມາບໍ່ໄດ້ ຫຼືວ່າຈັ່ງໃດກະ ໂດຍ ສົ່ງຕໍ່ກໍໄດ້ພີ່ນ້ອງ. ທາງບ່າວຍາວກໍເບິດແລ້ວເດ້ ຝາກມາໃຫ້ເພິ່ນຊື້ນີ້ນະ. ອໍ ສົ່ງມາແລ້ວເນາະ. ແມ່ນ ສົ່ງມາແລ້ວ. ໂອເຄ ກະຈັ່ງເບິ່ງນຳກັນນັ້ນແຫຼະຊະພີ່ນ້ອງເນາະ. ເບິດແລ້ວ ສິ້ນແລ້ວ. ມີທາງໃດອີກ? ຫຼາຍເລີຍ ຫານກັນນີ້ແຫຼະ ຫານກັນແຫຼະ ໂຕໃດມັນເຫຼືອ 500,000 600,000 ກໍສົມທົບໃສ່ກັນເນາະ ໃສ່ກັນນັ້ນແຫຼະ. ກັບອັນສີໄດ້ຊະ ບໍ່ໄດ້ທາບໍ່? ບໍ່ພໍແລ້ວບໍ່? ບໍ່ມີໄດ້ນີ້ ງົບເລີຍຕິ. ອັນນີ້ກໍຕ້ອງທາສີແລ້ວມັນຈັ່ງງາມເນາະ ມັນແລ້ວທີດຽວເລີຍ. ໂອ້ ພໍ່ປູມາໃສນະ? ຖາມຢູ່ຫັ້ນ ພໍ່ປູມາແຕ່ໃສ? ມາແຕ່ຫ້ອງນ້ຳ. ເຮືອນເຈົ້າມີຫ້ອງນ້ຳຕິ? ມາແຕ່ປ່າເນາະ. ຫ້ອງນ້ຳຮົ່ວ. ເອົາ ຫັ້ນແຫຼະ ສາວບໍ່ບຸນເດີ ດຽວຝາກງານແຈ້ງທາງທີມງານນຳກັນຫັ້ນແຫຼະ ທາງນີ້. ຫຼັງຈາກນັ້ນເຮົາຈັ່ງລົມກັນໃໝ່ເນາະ. ໂດຍ ຕອນນີ້ດຽວ ໄປຫາກິນເຂົ້າກັນເດີ. ຄືກັນນີ້ ຈົບນີ້ກໍຊິໄປກິນເຂົ້າຄືກັນຫັ້ນແຫຼະ. ໄປເດີ. ໂດຍ ໂດຍ ກະເພາະຂຶ້ນແລ້ວ. ໂອເຄ ໄປ ດຽວຂຶ້ນໄປເບິ່ງຢູ່ເທິງຈັກໜ້ອຍກ່ອນ ເພາະວ່າອັນນີ້ພີ່ນ້ອງເອີຍ ໄປເທິງນຳກັນຈັກເລັກຈັກໜ້ອຍກ່ອນ. ລະວັງແຕ່ມື່ນນີ້ແຫຼະນີ້ເນາະ ມັນລື່ນ. ໂອ້ໂຫ ໂອ້ ແລະນີ້ເນາະ. ມັນຢາກລື່ນແດ່ພີ່ນ້ອງ ປະຕູ. ອຶບ ເອົາ ລັອກຂາກ້ອງກ່ອນ ດຽວມັນຊິຫຼົ່ນລຸລ່ວງລົງ. ອຶບ ໂອ້ ປະຕູນີ້ເປີດເນາະ ເປີດຂ້າງນອກບິດຢູ່ພີ່ນ້ອງ. ອັນນີ້ລະ ອັນນີ້ເຂົາເຈົ້າໃສ່ແລ້ວ ທີນີ້ກໍຍິງຮຽບຮ້ອຍແລ້ວ. ຖືວ່າບໍ່ໄດ້ຜ່າເນາະ ກໍຖືວ່າກໍໃສ່ແຜ່ນໃຫຍ່ເລີຍ ເຕັມລະບົບເລີຍ. ອໍ ນີ້ເປັນອຸປະກອນອັນນີ້ເນາະ. ໂອ້ ຢ່າງດີເລີຍນີ້ເນາະ. ຢ່າງດີເລີຍ ແພງເດ້ແບບຊີ້ນີ້ພີ່ນ້ອງ. 10 ປີ 20 ປີ 30 ປີນີ້ກໍສ່ຳຊິເປີດ. ຢ້ານແຕ່ຄັນໄປດຶງແຮງເນາະ ມັນກໍຊິຫຼຸດຢູ່ຫັ້ນແຫຼະ. ມື້ນີ້ເຮັດຫຍັງກັບເຂົ້າໄດ້ຢູ່ໄດ້ກິນເນາະ? ທາງຊ່າງເຮົາເພິ່ນ ສ່ວນຫຼາຍນີ້ເພິ່ນກໍເອົາກັບເຂົ້າມາເຮັດກິນເອງແມ່ນບໍ່? ນັ້ນແຫຼະ ກະຄັນວ່ານັ້ນກະ ແນວຢູ່ແນວກິນກະເຮັດໃຫ້ທາງພໍ່ຊ່າງນຳເນາະ ວ່າມີ ເພາະວ່າກະເອົາເງິນຈຳນວນທີ່ຜູ້ໃຫຍ່ເພິ່ນຝາກອ້າຍມອບໃຫ້ຫັ້ນແຫຼະເນາະ ເພາະວ່າຈຸດປະສົງກະທາງຜູ້ໃຫຍ່ເພິ່ນກະວ່າຢາກຝາກມາໃຫ້ ກະຊ່ອຍແບບຊື້ແນວຢູ່ແນວກິນມາໃຫ້ທາງຊ່າງນຳແດ່ ຕາມເພິ່ນແຈ້ງບອກອ້າຍຫັ້ນນະ ພໍໄດ້ມີເຫື່ອມີແຮງ ພໍໄດ້ຈ້ຳແຕ່ເກືອໝາກພິກ ຫຼືວ່າກິນຕົ້ມໜໍ່ໄມ້ແລ້ວກໍເມື່ອຍເດ້ເນາະ. ອັນໃດເອົາຈັດແຈງເບິ່ງເດີຫຼ້າເນາະ ອັນໃດມັນດີມັນງາມ ອັນໃດມັນເໝາະສົມ ເຫັນຈັ່ງໃດກໍຂຶ້ນຢູ່ກັບເຈົ້າຫັ້ນແຫຼະເນາະ. ຄົນເຮົາພີ່ນ້ອງເຮົາກໍເບິ່ງຫັ້ນແຫຼະ ເພາະວ່າອັນໃດມັນດີມັນງາມ ອັນໃດມັນບໍ່ດີບໍ່ງາມເຮົາກໍບໍ່ເຮັດເນາະ. ແມ່ນກະຂຶ້ນຢູ່ກັບເຮົາຫັ້ນແຫຼະ ແມ່ນກະ ມີແຕ່ປະມານຊ່ວງ ພໍລະຊ່ວງບ່າຍເນາະ ດຽວບໍ່ເຊີງຊິເອົາບານໂຕນີ້ມາມອບຊ່ວງບ່າຍເທື່ອໜຶ່ງເດີ. ວ່າຊິຂຶ້ນລົງໄປບ້ານສະທຶມກ່ອນ ແລ້ວຈັ່ງຊິຂຶ້ນມາພີ້ຫັ້ນນະ. ຄັນວ່າຟ້າຝົນອັນນັ້ນເດ້ພີ່ນ້ອງ ອາດຈະບໍ່ແລ້ວກໍແມ່ນສອງຂ້າງນະມື້ນີ້ເນາະ ມື້ອື່ນນີ້ຢ້ານແລ້ວຢູ່ເຂົ້າຟ້ານະ. ໂອເຄ ເອົາຊະເນາະ ເວົ້າໄປເວົ້າມາກໍທ້ອງຮ້ອງພີ່ນ້ອງ ມາແຈ້ງເລື່ອງລາວປະມານສ່ຳນີ້ເນາະ ມາອັບເດດໃຫ້ພີ່ນ້ອງເບິ່ງຄວາມຄືບໜ້ານຳກັນຫັ້ນແຫຼະ. ດຽວຊິໄປກິນເຂົ້າກ່ອນ ແລ້ວຈັ່ງວ່າກັນເດີນ້ອງເດີ. ເອົາເດີ. ຂອບຄຸນທາງຜູ້ໃຫຍ່ໃຈດີ ແລະທາງ FC ແລະທາງປ້າລຸງທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ ໂດຍ ໄປ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະລ່ຳລາກັນເດີ ບັດນີ້ພີ່ນ້ອງເນາະ ຫາກິນເຂົ້າກິນນ້ຳ ແລ້ວກໍຈັ່ງໄປຕິດຕາມເກັບທາງນ້ອງຄຳດີເນາະພີ່ນ້ອງເນາະ ກໍຈັ່ງວ່າຈັ່ງຄຸຍນຳກັນອີກເນາະ. ບາຍບາຍເດີພີ່ນ້ອງເດີເນາະ.